ທາງອ້າຍແກ້ວກໍຍໍພາເຂົ້າໄປໃຫ້ທາງຊ່າງແລ້ວເນາະພີ່ນ້ອງ. ບາດນີ້ເອື້ອຍວັນຊິ ເອົາ ຊິແບ່ງໄປໃສນີ້? ຊິຕັກໄປໃສນີ້? ແບ່ງໄປໃຫ້ແມ່ນ້ອງເບີຍ. ໂອ້ ເອົາ ຊີ້ນມາປາໄປພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຢູ່ນຳກັນ ກິນເຂົ້າກິນນ້ຳ. ໄປ ໄປ ພີ່ນ້ອງເອີຍ ໜໍ່ໄມ້ ບໍ່ແມ່ນແກງໜໍ່ໄມ້. ຊຸບໜໍ່ໄມ້. ໂອ້ຍ ປ່ຽນເມນູກ່ອນຈັກບາດເນາະ. ປ່ຽນເມນູກ່ອນພີ່ນ້ອງເອີຍ. ມີແຕ່ແກງຫຼາຍກໍເບື່ອຄືກັນເດ້ເນາະ. ແກງຫຼາຍກໍໄດ້ ຕ້ອງຊຸບນຳ. ຫຼາຍເມນູເຮັດໜໍ່ໄມ້ນີ້ ບໍ່ວ່າຊິຜັດໃສ່ຊີ້ນ ຜັດໃສ່ໄຂ່ກໍແລ້ວແຕ່ພີ່ນ້ອງເອີຍ. ຮຶບ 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 ໂອ້ ໄວ້ນີ້ກ່ອນກໍໄດ້. ເອົາຖ້ວຍອອກກ່ອນ ແລ້ວຈະໄວ້ນຳຫຼັງ. ຕິກ ໂອ້ ປູນສາມສອບບໍ່ ບໍ່ລະ? ແມ່ນ ປູນສາມສອບກ່ອນ. ກໍຊາຍຢ່າງລະເຄິ່ງບໍ່? ຢ່າງລະໜ້ອຍເນາະ. ປູນສາມສອບ. ດິນບລັອກໄດ້ຈັກກ້ອນ? ຮະ? ດິນບລັອກປະມານຈັກກ້ອນ? 80. 80. ເອົາ ຕໍ່ບາດນີ້ພີ່ນ້ອງເອີຍ EP 2 ບາດນີ້. ຕອນຂັ້ນຕອນປຸງພີ່ນ້ອງເອີຍ ບາດນີ້. ໃບໝາກສັງ ໃບຜັກບົ່ວມີແລ້ວ. ມີຮອດໝາກແຂ້ງບໍ່ນະ? ແມ່ນ ໃສ່ໝາກແຂ້ງແດ່. ມີໝາກແຂ້ງພ້ອມ. ເອົາ ລອງເບິ່ງພີ່ນ້ອງເອີຍ. ສູດນີ້ອາດຊິແຊບຢູ່ ຍັງບໍ່ເຄີຍກິນດອກ ສູດໃສ່ໃບໝາກແຂ້ງ ໝາກແຂ້ງນີ້. ລອງເບິ່ງ ລອງເບິ່ງ ເປັນຈັ່ງໃດ. ໂອ້ ຝົນກໍຕົກພີ່ນ້ອງເອີຍ ບາດນີ້. ນັ່ງອອກ ມາດ້ວຍສາຍຝົນມື້ນີ້ ເປັນຈັ່ງໃດ? ມາດ້ວຍລຳທານນ້ຳຝົນ. ໂອ້ ຄັກໆໆ ພີ່ນ້ອງເອີຍ ພຸ້ນ. ໂອ້ ໂທ້ ໃສ່ຫຼາຍແຊບຫຼາຍ. ໂອ້ ໃສ່ຫຼາຍແຊບຫຼາຍ ໃສ່ໄປໂລດ. ໂອ້ ໃສ່ເປັນກາດເລີຍບໍ່? ລາບໜໍ່ໄມ້ພີ່ນ້ອງ. ມີເຂົ້າຂົ້ວເດ້. ລາບໜໍ່ໄມ້. ອ້າວ ບໍ່ລົມ ບໍ່ລົມ. ອັນນີ້ຖອກໃສ່ ເອີຍ ຄູ່ໃສ່ ບໍ່ໃສ່ບ່ວງ ຄູ່ໃສ່ບ່ວງ. ເອົາບ່ວງໜ້ອຍກໍໄດ້ ເອົາ. ໄດ້ດັງຄວບໆຢູ່. ບ່ວງກໍຫາຍາກຢູ່. ອໍ ພີ່ນ້ອງເອີຍ ນີ້ ຄັກບາດນີ້. ອາບໄປລູກ ໄປ ອາບໄປ. ໃສ່ກະທຽມ ຄົນບາດນີ້ ຄົນ ຄົນ ເອີ ຄົນ ຄົນ ຢ່າໄປກວມໝໍ້ຖິ້ມເດີ. ຄືໃນນິທານນະເດ້ ເຄີຍຟັງຢູ່ບໍ່? ເພິ່ນລັກໄກ່ ໝູ່ ເຮີ້ຍ ຄົນ ຄົນເດີ. ມາທັນໄດ້ກວມໝໍ້ ແທ້ໃຫ້ຂະລົນໝໍ້. ອໍ ເປັນໄດ? ເອົາແມ່ເຈົ້າ ເບິ່ງ ຂ້ອຍຊີມເບິ່ງ. ເອົາບ່ວງນ້ອຍ ເອົາບ່ວງນ້ອຍ ເອົາບ່ວງນີ້ກໍໄດ້. ບໍ່ພໍຍັງ ຂ້ອຍຊິໃສ່ເພີ່ມ ຊີມຢ້ານວ່າຈາງ. ອໍ ພີ່ນ້ອງເອີຍ ບາດນີ້ ເຂົ້າລົງສູ່ທ້ອງ ບາດນີ້ພີ່ນ້ອງ ມາ. ຈາງບໍ່? ສະເພາະຂ້ອຍອະ ຫຼືພໍດີ? ພໍດີ ພໍດີບໍ່? ພໍດີລະ. ໄປກິນຂ້າວນອກ ໄປກິນຂ້າວເລີຍບັດນີ້. ກິນຊຸບໜໍ່ໄມ້ພີ່ນ້ອງເອີຍ ບາດນີ້. ທາງອ້າຍແກ້ວກໍຍໍພາເຂົ້າໄປໃຫ້ທາງຊ່າງແລ້ວເນາະພີ່ນ້ອງ. ບາດນີ້ເອື້ອຍວັນຊິ ເອົາ ຊິແບ່ງໄປໃສນີ້? ຊິຕັກໄປໃສນີ້? ແບ່ງໄປໃຫ້ແມ່ນ້ອງເບີຍ. ໂອ້ ເອົາ ຊີ້ນມາປາໄປພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຢູ່ນຳກັນ ກິນເຂົ້າກິນນ້ຳ. ໄປ ໄປ ພີ່ນ້ອງເອີຍ ຊຸບໜໍ່ໄມ້ ບໍ່ແມ່ນແກງໜໍ່ໄມ້. ຊຸບໜໍ່ໄມ້. ໂອ້ຍ ປ່ຽນເມນູກ່ອນຈັກບາດເນາະ. ປ່ຽນເມນູກ່ອນພີ່ນ້ອງເອີຍ. ມີແຕ່ແກງຫຼາຍກໍເບື່ອຄືກັນເດ້ເນາະ. ແກງຫຼາຍກໍໄດ້ ຕ້ອງຊຸບນຳ. ຫຼາຍເມນູເຮັດໜໍ່ໄມ້ນີ້ ບໍ່ວ່າຊິຜັດໃສ່ຊີ້ນ ຜັດໃສ່ໄຂ່ກໍແລ້ວແຕ່ພີ່ນ້ອງເອີຍ. ຕຳກໍໄດ້ໜໍ່ໄມ້. ເອົາມະເຂືອໄປກິນ. ໂອເຄ ມະແຂ້ງ ກິນກັບຊຸບໜໍ່ໄມ້. ໂອ້ ຄັກຢູ່ເດ້. ພີ່ນ້ອງ ຫຼັງຈາກທາງເອື້ອຍວັນເພິ່ນເຮັດຢູ່ເຮັດກິນໄປສົ່ງໃຫ້ທາງແມ່ເວີຍເພິ່ນແລ້ວເນາະ. ເຂົ້າມາຕອນນີ້ກໍໄກ່ກຳລັງກິນຮຳຢູ່ພີ່ນ້ອງເນາະ. ເປັດຄືເຫັນກິນຮຳອັນນີ້ເນາະ. ໂອ້ ມັນກິນແລ້ວ. ໂອ້ ອ້າວ ອີນາຍນີ້ກໍກິນຮຳບໍ່ບາດນີ້? ຕາຍບາດນີ້ ໝາກໍກິນຮຳ. ກິນເຂົ້າບໍ່ແຊບບໍ່ ມາກິນຮຳນີ້? ເອີຍ ເປັນໝູລະໂຕນີ້. ຮະ ແຊບບໍ່? ກິນເຂົ້າມັນເປັນໄດ້ກິນ ຖາມໜ່ອຍດູ. ກິນເຂົ້າບໍ່ແຊບ ມາກິນຮຳ. ໂອ້ຍ ແລ້ວໃຫ້ເປັດໃຫ້ໄກ່ກິນ ກິນໝູ ເອົາເຂົ້າໃຫ້ບໍ່ກິນ ກິນ. ໂອ້ ໄດ້ຟືນ. ຟືນ. ໄອ້ແກ້ວໄປໃສລະ? ໄປພຸ້ນ ຈັກຢູ່ໃສ ລູກພາໄປ. ອໍ ໄປ ລູກພາໄປ. ຟືນເກັບແຖວໃກ້ນີ້ບໍ່? ຕົ້ນຊ່ຳນີ້ບໍ່? ແລ້ວໄປຕັດພຸ້ນ. ຕອນນີ້ກຳລັງໜຶ້ງເຂົ້າເນາະ. ໂອ້ຍ ໄວ້ຍາມຝົນຈັກໜ້ອຍ. ແມ່ນໆໆ ບໍ່ມີໝ່ອງໄປຫາ. ແມ່ນລະ ຕົກບໍ່ມີບ່ອນໄປຫາອີ່ຫຼີລະ. ໄອ້ຊິໄປເກັບກະມາດັງ ມັນກະປຽກ ປຽກ ຕິດ ປະຍ່າງນຳອັນນີ້ ກໍມັນຖືກຂີ້ດິນແດ່ກໍບໍ່ໄດ້ລຸກເດ້. ແມ່ນ. ເກືອກຂີ້ຕົມຂີ້ດິນ ເອົາມາແລ້ວມາກອງຄູນຂຶ້ນແນວນີ້ແລ້ວມັນສະດວກສະບາຍ. ໂດຍ. ຕົກແລ້ວກໍມັນແດດ ແດດແລ້ວກໍແຫ້ງແລ້ວກໍດັງໄດ້. ດັງໄດ້. ອັນນັ້ນມັນຖືກຂີ້ດິນກັນ ມັນບໍ່ໄດ້ກອງ ມັນຢູ່ຕ່ຳໂພດ. ມັນເອືອບຂີ້ດິນແລ້ວລຽບຮ້ອຍແລ້ວລະ ຄວັນຕວດແລ້ວລະ. ເຈັບມືກະຕັດ. ຖືກຫຍັງ? ໄມ້ຖືກ ມືຖືກຫຍັງ? ໄກ່ຈິກມື້ນັ້ນ. ອ້າວ ໄປຈັບໄກ່ ມັນເຕະກັນກັບ ໂອ້ ໄກ່ພໍ່ນ້ອງເບີຍ. ໄກ່ຜູ້ ແລ້ວກໍເລີຍຈັບມາ. ເອົາມາແຕ່ໃສໄກ່ເຖິກໂຕນີ້? ໂຕໃດ? ນີ້ໆໆ ຊື້ມາແຕ່ໃສ? ອໍ ອັນນີ້ບ່າວສັນຍາຊື້ມາໃຫ້ເດ້. ເປັນພະມ້າບໍ່ນີ້? ຕຸກໆໆ ເປັນໄກ່ພະມ້າບໍ່? ສີພະມ້າເນາະ. ໄກ່ສີພະມ້າ ໄກ່ແນວໄກ່ຜູ້ລະຕີໂລດ ບໍ່ວ່າຢູ່ໃສ ແລ່ນຫາກັນຕະແຕັດຕະແຕັດຕະແຕັດມາເລີຍ. ຕີກັນມັນກໍຕາຍ. ຕີຫຼາຍກໍຕາຍ. ບໍ່ມີຕົວຍອມເນາະ. ແມ່ນ. ໃຜກໍວ່າໃຜເກັ່ງ. ຂັງແຮງກະເຕັກລະຂັງແຮງໃຈເດ້ໄກ່. ໂອ້ຍ ມັນປ່ອຍມາອີກບັດແຮງໜັກກວ່າເກົ່າ. ມັນຫຶນແຮງເດ້ ໄກ່ຂັງ ເຫັນບໍ່ ໄກ່ຕີເຂົາເຈົ້າຂັງ ຂັງໄວ້ ໃຫ້ມັນໃຈວ່າຊັ້ນ ໃຫ້ມັນຫຶນ. ພວກກ້ວຍວິເສດເຮົາໄປໄດ້ເດ້ເນາະ ກ້ວຍວິເສດເຮົາ. ຈັກໄກ່ກະຈິກ. ໂອ້ຍ ໄກ່ຄືມັກແທ້ກັບກ້ວຍວິເສດນີ້ບໍ່? ແມ່ນ ມັນມັກແທ້ໆເດ້. ກ້ວຍນີ້ມັນຈິກເລ່ນຢູ່ຫັ້ນລະ. ນັ້ນໆບໍ່ ແຕ່ພໍ່ຈະບໍ່ເກີດໃຫຍ່ຈັກເທື່ອເນາະ. ປົງແຕ່ໃບດຽວຕະຫຼອດອັນນີ້ ຕົ້ນໃຫຍ່ຕົວນັ້ນມັນບໍ່ເຖິງຕົວນີ້ເນາະ. ໂດຍ. ບໍ່ເຖິງ. ຕາຍ. ຊ່ຳນີ້ເຈົ້າຊິໄດ້ປະມານຈັກມື້? ໄດ້ບໍ່ ສອງສາມມື້ກວ່າເລີຍເນາະ. ໂອ້ ດັງນານ ນານໆ ຫຼາຍເຕີບຢູ່ດອກ. ຫາໄວ້ຕອນເຊົ້າກໍໄປເທື່ອລະ. ເອົາໄມ້ຫຍັງອັນນັ້ນມາແຕ່ໃສນະ? ໄມ້ອັນເຮັດລອງນ້ຳບາດານແຕ່ກ່ອນນີ້ເດ້. ໂອ້ ແລ້ວກໍເລີຍເຄີຍເກັບໄວ້ ເອົາໄວ້ເຮັດພື້ນ. ໂອ້ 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 ທີ່ວ່າອັນໄປບັກກັບໄອ້ແກ້ວຕອນນັ້ນເນາະ ລືມ. ແມ່ນ. ຈົນລືມຄາວພີ່ນ້ອງເອີຍ. ເສດມັນຂ້ອຍກໍເກັບໄວ້. ແມ່ນ ເອົາໄວ້ເຮັດພື້ນ. ເອົາໄວ້ເຮັດພື້ນດັງ ບັດຍາມພົດລະດູຝົນຊີ້ເນາະ. ແມ່ນໆ ດັງໃນຕາລາງເຮືອນເນາະ ມັນໜາວ. ແມ່ນ ໜາວ. ອັນນີ້ຈີ່ກະປູກະປອງ. ແມ່ນ ຍາມໜາວນີ້ໄປຫາພື້ນຕະໂຄນນຳມັນນີ້ແຫຼະ. ແມ່ນ. ຈັ່ງໃດນີ້ນຳມັນນີ້ ພື້ນໂຄນ ພື້ນເຄ. ປູກະມັນເດ້. ໂອ້ ຄິດຮອດເດ້ກະປູ ຄິດຮອດ ຮອດຍາມໄວໆເດ້. ດຽວຝົນຕົກແຮງໆ ເຂົາດຳນາກະກະປູແລ້ວບັດນີ້. ມັນຂະໜາດ. ຢ້ານແນວໜຶ່ງ ຢ້ານເວລາເຂົາໃສ່ຢາຂ້າກະປູ. ບໍ່ ບໍ່ມີ. ບໍ່ມີເນາະ. ເຂົາບໍ່ໃສ່ດອກ. ໃສ່ດອກ ກິນເຂົ້າເຂົາກໍໃສ່ຢາຂ້າ. ບໍ່ຄືຢູ່ກຸງເທບເຂົາສີດຢາ. ຢູ່ບ້ານເຮົານີ້ເຂົາເອົາໄວ້ກິນເດ້. ແມ່ນລະ. ສີດຫຍັງກິນຈະໄດ້ກໍໝົດ ກະປູ ແລ້ວເຮືອນວ່າຈະຊິໄປຫາພື້ນຄູ່ມື້. ມາໄວ້ ບັດແລ້ວວຽກພຸ້ນແຫຼະ ແລ້ວເຮືອນແລ້ວຊານ ຫາແນວມາປູກຫຼາຍໆເດີເດີ. ໂດຍ. ໄປຂໍແນວປູກນຳເພິ່ນນັ້ນແຫຼະ ແບບມັນຫຼວງມັນຫຼາຍແລ້ວກໍເພິ່ນຈະມາຂໍກໍຂໍບາດນີ້. ກໍປີໜ້າເຮັດຈັດເຕັມລະບົບເລີຍ ກໍວ່າເພິ່ນເອົາດິນມາສົ່ງຫັ້ນນະ. ໂອ້ຍ ດິນມາຖົມຈະນອນ. ໂອ້ຍ ເຮັດເລັ່ງພຸ້ນໂລດ ສຸດເລີຍ ຕົ້ນ ເລີຍ ປູກປະສົມປະສານເດ້. ປູກອ້ອຍ ປູກກ້ວຍ ປູກໝາກຫຸ່ງ ຄົບລະບົບເລີຍ. ແມ່ນ. ເອົາປະສົມປະສານເລີຍ. ຕອນນີ້ເອົາຜູ້ແກ້ໄຂໄປກ່ອນ ຜັກເອົາຫຍ້າທີ່ວ່າເຮົາເຮັດຢູ່ເຮັດກິນກ່ອນ ຜັກອີ່ຕູເນາະ. ໂດຍ. ທີ່ວ່າເຮົາຈຳເປັນແຮງທີ່ສຸດຫັ້ນນະ. ເອົາທີ່ແນວຈຳເປັນແຮງກ່ອນ. ນີ້ກໍຕັດໄວ້ຄື ແມ່ອາເບີຍເພິ່ນນະມາແລ້ວບໍ່ນະ? ແມ່ອາເບີຍໄປເອົາໄກ່ຢູ່ບ້ານ ຄ່ຳພຸ້ນແຫຼະ ເພິ່ນມາມືດພຸ້ນແຫຼະ ເພິ່ນໄປເອົາ ໂຟມ ຂໍຢືມໂຟມພໍ່ໄຕ. ໂອ້ ມັນມາມືດພຸ້ນລະ. ນີ້ຢາງດັງໄຟ ຢາງຕິດລົດ ບໍ່ໄຫວຂ້ອຍ ດັງບໍ່ໄດ້ ຂິວ. ຂິວຫັ້ນແຫຼະ ແຕ່ວ່າເຮົາດັງ ຍາມຝົນຈຳເປັນ. ບໍ່ ເຂົາມີໄມ້ດູ່ໃສ່ຈັກລຳໜຶ່ງ ໄມ້ດູ່ໄມ້ຍູງຄັກຢູ່ດອກລຳໜຶ່ງ ເນາະ. ຖາກອ້ອຍໄຟຈູດບາດດຽວລຸກວຶບລຸກວຶບໂລດ ໄມ້ດູ່ໄມ້ຍູງນີ້. ແຕ່ວ່າຫາກິນມັນຄູ່ມື້ຄູ່ມຸມບໍ່ເຫັນແຫຼະ ດັບຄັກດັບແນ່ເດ້ໄມ້ຍູງນະ. ແຕ່ກີ້ຢູ່ນາມີຫຼາຍຄືກັນເດ້ ສູ່ຄົນສູ່ຂາຍກໍເບິດ. ສ່ຽນມັນກໍບໍ່ຍັງ ຄູ່ມື້ນີ້ເຮົາແຫ້ນເອົາຄະລີເອົາ ບໍ່ໄດ້ມີລວດ. ຊິປູກອັນເອົາໄວ້ເອ້ເຮືອນເອ້ຊານຢູ່ຈັກງານ. ອ້າວ ຍາຍ ອັນນີ້ໄປແຫ້ນຫຍັງຫັ້ນນະ? ໂອ້ ຫຼົງ ຫຼົງເອີຍ ຫຼົງ ອີຫຼົງ ມານີ້. ໄປແຫ້ນພຽງອັນຄັນແຂ້ວບໍ່? ໄປແຫ້ນເຫງົາໄມ້ເດ້. ຄັນແຂ້ວ ໄປແຫ້ນເຫງົາໄມ້. ຊິກອງໄວ້ໃສນະເອີຍ? ທາງໃນພຸ້ນແຫຼະ. ກອງໄວ້ໃນເນາະ ຈັ່ງອັນນັ້ນ ກອງໄວ້ ກອງໄວ້. ໂອ້ ອັນນັ້ນ ຍາມຝົນນີ້ມັນມັກຢູ່ເທົ່າໃດ. ແນວອັນນັ້ນເພິ່ນນັ້ນແຫຼະ. ແມ່ນ. ລະວັງແດ່ເດີ ຄລິບແມງງອດມັກລີ້ແທ້ນີ້. ເວລາເຈົ້າຈັບນະ ເຈົ້າເອົາໄມ້ຫຍັງເຄ່ຍໆ ຍາມ ຢ້ານເດ້ ບາງທີກໍມີງູກໍມີ ມັນຫົກ ມາລີ້ໂລດເດ້. ມາລີ້ແຫຼະຍາມຝົນ. ຍາມຝົນມາລີ້ ເປັນກາບແບບແຮງມັກແລ້ວເພິ່ນແຫຼະ. ເຈົ້າຕ້ອງເອົາໄມ້ເຄ່ຍໆ ສະບັດໆ ອອກກ່ອນ ຕີຕອບໆໆ ອອກ. ໂດຍ. ຢ້ານ ຢ້ານ. ບາງທີເຮົານອນກາງຄືນ ຝົນຕົກ ມັນແຮງ ມັນໜີຕາຍນ້ຳ ມັນມາຊົນນີ້ ຮຽບຮ້ອຍແລ້ວ. ສົ່ງເຄື່ອງຄືກັນເດ້ ມັນຕ່ຳໆ ແບບນີ້ ເຮືອນຕ່ຳນີ້ອັນຕະລາຍ. ເຮືອນສູງນີ້ປອດໄພແດ່ໜ້ອຍໜຶ່ງ ເກັບບໍ່ເຄິນປານໃດ ກໍແມ່ນຮອດບໍ່ເຄິນປານໃດ. ຄືຂ້ອຍຢູ່ນາ ຂ້ອຍຍັງຄືກັນ. ໂອ້ຍ ໝາກນາວຂ້ອຍຍັງແຕກຢູ່ ເວົ້າພື້ນມາກໍໄດ້. ຂ້ອຍນອນຢູ່ນາກັບອັນແມ່ນ້ອງນາວິນເພິ່ນ ຂ້ອຍໄປເຂົ້າໄປເອົາເຄື່ອງ ສຽງຫຍັງດັງແຊດ ແຊດ ແຊດໃນຂ້າງຫັ້ນນະ. ບໍ່ແລ້ວວ່າໝໍໂຕຂຽວຫັ້ນ ໂອ້ຍ ເລື່ອຍຢູ່ນຳມັນນະ. ໂອ້ ງູຂຽວເອື້ອຍເອີຍ. ຂ້ອຍກໍຈະຢາກໂຕນເອົາຖຽງ ຂ້ອຍວ່າຂ້ອຍຂີ້ຢ້ານງູແດ່ ກໍວ່ານັ້ນ. ງູຫຍັງຂ້ອຍກໍຢ້ານເດ້. ໂວ້ຍ ວ່າເນາະ ມາຢູ່ນຳມັນ ເລື່ອຍຢູ່ນຳຜານຳມັນນະ ນຳມຸ້ງນຳມັນນະ. ໂອ້ຍ ບໍ່ໄຫວວ່າ ຕາອະເຍືອງ. ເຂົາມຸ້ງເຂົາຫຍັງເນາະ ບໍ່ໄດ້. ກໍແລ້ວແຫຼະແບບນັ້ນ ເມື່ອຍ ເມື່ອຍ ເມື່ອຍ. ມັນຕ່ຳບໍ່? ບໍ່ຄິດສະພາບ ບໍ່ມີໃຜໄປຢູ່ ດົນໆ ອອກໄປຢູ່ຖຽງນາຫັ້ນນະ. ບໍ່ມີຄົນຢູ່ແລ້ວແນວນັ້ນ. ບາດນີ້ເຂົາມີແມວມັນກໍບໍ່ຢູ່ເດ້ເອື້ອຍ ບາດນີ້ເຂົາລ້ຽງແມວບາດນີ້. ແມ່ນຫຍັງກໍບໍ່ໃກ້ ຂີ້ໂກ້ຂີ້ກ້ຽມບໍ່ເຂົ້າມາ. ເຈົ້າລ້ຽງໂລດ ລ້ຽງແມວໄວ້ໃນເຮືອນນີ້ ງູກໍບໍ່ເຂົ້າມາ ມັນຢ້ານ. ແມ່ນ ມັນຕີກັນ. ໄກ່ເປັດມັນກໍຄືກັນ ມັນເຫັນມັນກໍມັນທ້ວງ ແບບຊັ້ນ. ແນະນຳເລີຍ ກັບໂກ້ຂີ້ກ້ຽມນີ້ ຢູ່ໃນເຮືອນນີ້ລ້ຽງໂລດ ລ້ຽງອັນແມວນະ. ອ້າວ ແມ່ໃຫຍ່ອັນນີ້ ອ້າວ ອອກມາ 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 ອອກມາເລັວໆ. ໂອ້ ໄປຫຼິ້ນໃນຢ່າງນີ້ ອອກມາລູກ ອອກມາ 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 ອອກມາເລັວໆ. ເດ້ ຂາດເລີຍເດ້ ຂາດແລ້ວບໍ່? ໂອ້ ຕາຍ ນີ້ ອ້າວ ມັນກັດຈົນຂາດ ຮຽບຮ້ອຍ ຂ້ອຍວ່າແລ້ວນະ. ບໍ່ເປັນຫຍັງ ຕໍ່ ໄປ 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 ແມ່ໃຫຍ່ ໄປ. ເອົາ ເນາະພີ່ນ້ອງ ຕອນນີ້ປູນຊາຍ ດິນບລັອກ ຖັງສີ ສີທາເຮືອນ ແລ້ວກະບັນໄດເນາະພີ່ນ້ອງເນາະ. ໂອ້ ມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ຮຶບ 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 ໂອ້ ມາເລີຍ ມາເລີຍ. ພໍລະ. ພີ່ນ້ອງ ຕອນນີ້ກໍທາງຊ່າງເຮົາເອົາແຜ່ນລຽບໄວ້ນີ້ກ່ອນກໍໄດ້. ດຽວເອົາຖ້ວຍອອກກ່ອນ ແລ້ວຈະໄວ້ນຳຫຼັງ ຕິກ. ລົງເລີຍ. ຫຼາຍເລື່ອງ. ໂອ້ ຄູນສາມສອບບໍ່ ບໍ່ລະ? ແມ່ນ ຄູນສາມສອບກ່ອນ. ກໍຊາຍຢ່າງລະເຄິ່ງບໍ່? ຢ່າງລະໜ້ອຍເນາະ. ຄູນສາມສອບ. ດິນບລັອກໄດ້ຈັກກ້ອນ? ຮະ? ດິນບລັອກປະມານຈັກກ້ອນ? 80. 80. ກໍແຜ່ນລຽບນີ້ມາໃສ່ຫຍັງ ແຜ່ນລຽບນີ້? ຫຶ? ແຜ່ນນີ້ມາໃສ່ຫຍັງ ແຜ່ນລຽບ? ເອົາມາໃສ່ຂ້າງເລີຍ. ພັດລົມ ລົງບໍ່ໄດ້ເນາະ ເບິ່ງ ຫຼືວ່າບ່ອນນີ້ບໍ່? ນີ້ກໍໄດ້ ບໍ່ລົງນີ້ກໍໄດ້. ມັນເອົາລົດບໍ່ໄດ້ບໍ່? ເອົາ ບ່ອນນີ້ກໍໄດ້ເນາະ ບ່ອນນີ້ແຫຼະ. ນີ້ແຫຼະ ກໍໄດ້ ແລ້ວລໍ້ມາຊຸກເອົາ ບໍ່ງ່າຍໆດອກ. ຕ້ອງຫາແນວກວດກ່ອນບໍ່? ເປັນ ເນຍແປ້ນ ເອົາຜ້າບັດມາປູເພິ່ນເນາະ ສີຈັກຖັງຫັ້ນນະ? ຫ້າຖັງ ສີ່ຫ້າຖັງ. ບໍ່ຫອມບໍ່? ບໍ່ຫອມ ຫອມໂພດ. ເອີ ໂອເຄ ຫອມແລ້ວກໍໄດ້ແລ້ວ. ຫຼືວ່າຊິຍົກແບນບໍ່? ພາກັນໂຈມຍົກແບນ ອໍ ລົງເລີຍ ຍົກລົດຖອກລົງເລີຍ. ເອີ ແຮງປານນັ້ນກໍບໍ່ຕ້ອງເອົາມາໃຊ້. ຊາຍ 10 ໂດຍ ໂດຍ 28. ເອີ ໂດຍ ຖືກຕ້ອງ ຕາມດິນເລີຍ. 3,150,000. ດິນບລັອກກໍລົງຂ້າງນີ້ເນາະພີ່ນ້ອງ. ເນາະພີ່ນ້ອງ ຕອນນີ້ກໍທາງເຈົ້າຂອງສ້າງ ຫຼືວ່າເຈົ້າຂອງດິນບລັອກເພິ່ນກໍມາສົ່ງເປັນທີ່ຮຽບຮ້ອຍເນາະ ບໍ່ວ່າຊິເປັນປູນ ເປັນສີ ເປັນແຮ່ ເປັນດິນຊາຍເນາະພີ່ນ້ອງ ເປັນຫີນ ແລ້ວກໍແຜ່ນລຽບເນາະພີ່ນ້ອງ ຊິມາໃສ່ທວນເນາະພີ່ນ້ອງ ແອ້ມທວນວ່າຊັ້ນຊະພີ່ນ້ອງເອີຍ. ແອ້ມທວນ ແລ້ວກະເຮັດບັນໄດເນາະພີ່ນ້ອງເນາະ. ຕອນນີ້ກະງົບລວມທັງໝົດກະ 3 ລ້ານປາຍພີ່ນ້ອງເນາະ 3 ລ້ານເອັດ 3,100,000 ກີບພີ່ນ້ອງເອີຍ. ຕອນນີ້ກະມາຮອດຈອດເຄື່ອງເປັນທີ່ຮຽບຮ້ອຍແລ້ວ ກໍມີແຕ່ວ່າມື້ອື່ນເນາະພີ່ນ້ອງ ກະຕຽມສະຕາດ ບາງທີກະໄມ້ ມື້ອື່ນກະບາງທີກະມາ ບາງທີກະມື້ຮືເນາະພີ່ນ້ອງ ກະລໍເບິ່ງນຳກັນ ໄມ້ແປ້ນແອ້ມຫັ້ນແຫຼະເນາະ ຈັກຊິເຮັດຕົວໃດກ່ອນມື້ອື່ນນີ້ ດຽວ ຕົວໃດມາກ່ອນກໍເຮັດຕົວນັ້ນກ່ອນນັ້ນແຫຼະເນາະພີ່ນ້ອງ. ຄືຕອນນີ້ທາງບລັອກ ທາງເຄື່ອງມືກໍມາກ່ອນ ທາງເຄື່ອງບັນໄດຫັ້ນແຫຼະເນາະ ຄົບວົງຈອນບັນໄດຫັ້ນແຫຼະ ມາກໍເປັນທີ່ຮຽບຮ້ອຍແລ້ວ. ບາງທີເພິ່ນ ມື້ອື່ນເພິ່ນຊິເຮັດຫົວບັນໄດກ່ອນ ຖ້າວ່າແປ້ນບໍ່ທັນມາເນາະ. ເອົາ ຕອນນີ້ກໍລໍຖ້າພີ່ນ້ອງເນາະ ລໍຖ້າມື້ອື່ນ ກໍຕຽມສະຕາດພີ່ນ້ອງ. ມື້ນີ້ກໍພັກຜ່ອນແຕ່ເວັນ ເພາະວ່າໄມ້ເບິດກ່ອນ ໄມ້ແປ້ນເບິດກ່ອນ. ທາງຊ່າງເພິ່ນກໍມາແຕ່ເຊົ້າໆເນາະພີ່ນ້ອງ ເພິ່ນກໍມາເຮັດວຽກເຮັດການເລັ່ງມືໃຫ້ແລ້ວໄວໆເພິ່ນນະເນາະ. ຕອນນີ້ກໍທາງບ່າວຫຼ້າເພິ່ນກໍລະຕຽມຊິຈ່າຍເງິນເນາະພີ່ນ້ອງເນາະ 3,100,000 ພີ່ນ້ອງເນາະ. ໂອເຄຊະພີ່ນ້ອງ ພົບພໍ້ກັນມື້ອື່ນເຊົ້າເນາະ ຕອນເພິ່ນເຮັດຂັ້ນຕອນຈັ່ງໃດ ບ່າວນ້ອຍກໍຊິອັບເດດໄປເລື້ອຍໆ ພີ່ນ້ອງເນາະ ກັບທີມງານພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນ ທາງ FC ຜູ້ໃຫຍ່ໃຈດີຫຼາຍໆເດີ ທີ່ເຂົ້າມາເປັນກຳລັງໃຈໃຫ້ທາງທີມງານເນາະ ພີ່ນ້ອງເນາະ. ບໍ່ວ່າຊິເປັນເຮັດບ້ານເຮັດຊ່ອງ ເຮັດຫ້ອງນ້ຳ ເຮັດນັ້ນເຮັດນີ້ຫັ້ນແຫຼະ ພີ່ນ້ອງເນາະ. ກະເອື້ອເຟື້ອເຜື່ອແຜ່ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ. ບ່າວນ້ອຍໄດ້ເຫັນທາງຄອບຄົວເພິ່ນມີຢູ່ມີກິນ ໄດ້ກິນໄດ້ໃຊ້ ມີເຫື່ອມີແຮງ ມີຄວາມສຸກເນາະ ພີ່ນ້ອງ. ບ່າວນ້ອຍກໍດີໃຈນຳ ທາງທີມງານກໍດີໃຈນຳເພິ່ນເນາະ ພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.